ສະບາຍດີທຸກຄົນ, ມື້ນີ້ຊິໄປເບິ່ງ ໄປຣີວິວໜອງອີກບ່ອນໜຶ່ງ ຢູ່ກາງນາເລີຍ. ຊ່ວງນີ້ປະຊາຊົນກຳລັງເຮັດນາແຊງເດີ ຢູ່ໄຮ່ຢູ່ນານີ້ແຫຼະ ບໍ່ໄດ້ຢູ່ໃນເມືອງແລ້ວ ເຮົາອອກມາຢູ່ບ້ານນອກຄອກນາແລ້ວບັດນີ້. ນີ້ ມີແໜ ຢູ່ບ້ານຂ້ອຍເອີ້ນວ່າແໜ ແລ້ວຢູ່ບ້ານເຈົ້າເອີ້ນວ່າຫຍັງ? ຫຼວງພະບາງກໍມີບັດນີ້. ເອົາ ໄຕ່ຄັນນາ ກະໄຕ່ຄັນນາ ຄັນນາຄັນນ້ອຍໆ ໄຕ່ໄປຢ້ານຕົກ. ນີ້ ໜອງຢູ່ບ່ອນນັ້ນ. ເອົາ ໄປຢູ່ຄັນໜອງເລີຍ ຢູ່ຄັນນາ ຖ່າຍໂທລະສັບ ຢ້ານຕົກຄັນນາ. ມາຮອດແລ້ວ ນີ້ ໜອງນະ ຮອດແລ້ວ ນີ້ ຂຸດແຕ່ປີ 2014 ໜອງນ້ອຍບໍ່ມີປາ ຂຸດເອົາໄວ້ໃຫ້ມີນ້ຳເຊີນາຊື່ໆ. ນີ້ ຕົ້ນໄມ້ທາງຫຼັງ ຕົ້ນໄມ້ກໍໃຫ້ ນີ້ ໜອງ ນີ້ ອັນນັ້ນແມ່ນທົ່ງນາ. ເຮັດນາແຊງແລ້ວ ໜາວຫຼາຍ ນັ່ງເຝົ້າຄັນໜອງ ຮັງຕົວມົດ. ເຮໂລ ວັນໃໝ່ມື້ນີ້ ມື້ນັ້ນນັ້ນເຮົາໄປໜອງອີກໜອງໜຶ່ງຢູ່ກອງບ້ານ ແຕ່ມື້ນີ້ມາອີກສອງໜອງ ກໍເປັນໜອງແບບຢູ່ບ່ອນດຽວກັນ ແຕ່ມີສອງຂ້າງຢູ່ນຳກັນ ກໍເລີຍວ່າມາອີກສອງໜອງ. ມື້ນັ້ນນັ້ນອາດຈະຜົມຍາວໜ້ອຍໜຶ່ງ ຕົວນີ້ກໍຜົມສັ້ນໜ້ອຍໜຶ່ງ ໜ້ອຍໜຶ່ງ. ເຢ້ ຮອດແລ້ວໜອງ ທີ່ວ່າໄວ້ ອັນນີ້ແມ່ນໜອງແຕ່ເຖົ້າແຕ່ແກ່ ແຕ່ເປົ່າແຕ່ປູພຸ້ນແຫຼະ ຂ້າງເທິງມັນ ໜອງແຕ່ພໍ່ເຖົ້າສ້າງພຸ້ນແຫຼະ ໜອງຂ້າງນີ້ ແຕ່ບໍ່ມີປາດອກ. ມີນ້ຳ ໜອງມີນ້ຳ ມີຂວກ ມີຂຽດຊື່ໆ. ນີ້ຍັງອີກຂ້າງໜຶ່ງຢູ່ລຸ່ມ ອັນນີ້ແມ່ນຂ້າງເທິງ ນີ້ຂ້າງເທິງ ອີກຂ້າງເທິງ ອີກຂ້າງລຸ່ມ ໂອ້ຍ ເວົ້າກໍຜິດ. ອັນນີ້ແມ່ນຂ້າງລຸ່ມນີ້ ນ້ຳແຫ້ງ. ຂ້າງລຸ່ມນີ້ນ້ຳແຫ້ງຫຼາຍ ເພາະວ່າມາປີນີ້ມີຟ້າແລ້ງ ແລ້ງຫຼາຍໂພດ. ນີ້ເຮົາຊິລົງໄປບ່ອນອັນເປັນຄອນຄູນ ຢູ່ທະເລຊາຍ ທະເລສາບ. ຂ້າງເທິງແມ່ນນ້ຳຍັງຫຼາຍໆຢູ່ ແຕ່ມາຂ້າງລຸ່ມ ໂວ້ ແຫ້ງຫຼາຍ ເຫັນບໍ່? ເປັນທະເລສາບເນາະ. ນີ້ທຸກຄົນ ເຮົາລົງມາແລ້ວພຸ້ນ. ຢຽບມາລາວຄືເກົ່າ. ໂອ້ ໜອງເຮົາແຫ້ງຫຼາຍ ຢາກໃຫ້ຟ້າຝົນລົງມາກໍບໍ່ຝົນ. ນີ້ ເປັນທະເລສາບນີ້ ແຫ້ງແລ້ງຫຼາຍແລ້ວ ຢາກໃຫ້ຝົນລົງມານະ. ລົງມາເບິ່ງແຕ່ປາກໍບໍ່ເຫັນແຕ່ປາເນາະ. ນ້ຳແຫ້ງ ປາຕາຍເໝັດແລ້ວບໍ່ຈັກ. ນີ້ເຮົາມາຢູ່ທະເລຊາຍນີ້ ທະເລສາບແຫ່ງ ອັນເຣີ ນີ້ ວ້າ ໃສ່ຢຽບອີແຕ່ຢຽບໄປຫາຊາຍ ໂຄດໂຫດ. ນອກຄັ້ງນີ້ທຳມະດາມັນຈະມີນ້ຳຫຼາຍ ແຕ່ວ່າດຽວນີ້ມັນເປັນໄຟແຫ້ງແລ້ງຫຼາຍ ມາປີນີ້ກໍເລີຍບໍ່ມີນ້ຳ ປາກໍບໍ່ມີ. ວ່າຊິອັດຄລິບມາເອົາແຕ່ປາຢູ່ນະ ແຕ່ວ່າມັນ ໂອ້ ໂນ ບໍ່ມີປາແລ້ວ. ຫາເບິ່ງ ນີ້ມີແຕ່ຕົວຄວກນ້ອຍນີ້ ຕົວດຳໆນັ້ນ ຫຼາຍໆຊະ ມີແຕ່ຄວກດຳໆນີ້. ມີແຕ່ຕົວຄວກນັ້ນດອກ ແຕ່ປາໄດ້ສັກໂຕ. ກໍກ້ວຍກໍຖືກທຳລາຍໝົດແລ້ວ ງົວຄວາຍກໍກິນໝົດລະ. ມື້ນັ້ນກໍໄປອີກໜອງໜຶ່ງເນາະ ໜອງນັ້ນກໍຈະເປັນໜອງນ້ອຍ ແຕ່ວ່າມີນ້ຳ ນ້ຳຫຼາຍ. ວັນນີ້ຄລິບໜອງນີ້ກໍຈະຈົບປະມານນີ້ແຫຼະ. ຊີວິດຂອງຄົນເຮົາກໍຢູ່ໄຮ່ຢູ່ນາ. ສຳລັບຄລິບຂ້າພະເຈົ້າເນາະ ຈະເປັນຄລິບທີ່ຖ່າຍແຕ່ແບບສວນ ແບບໄຮ່ ແບບນາ ແບບໜອງຊີ້ແຫຼະ ແບບວິຖີການດຳລົງຊີວິດ. ຢ່າລືມເດີ ທຸກຄົນທີ່ເຂົ້າມາເບິ່ງ ຢ່າລືມກົດຕິດຕາມ ກົດແຊ ກົດ Subscribe. ຖ້າມີສິ່ງໃດສິ່ງທີ່ຂັດຂ້ອງໝອງໃຈກໍຄອມເມັນມາທາງລຸ່ມນີ້ແຫຼະ. ຢ່າລືມເດີ ຄລິບຕໍ່ໄປຊິພົບກັນໃໝ່ໃນຄລິບຢູ່ທົ່ງຢູ່ນາ ຫຼືວ່າຢູ່ກະເດີຕຳພູ. ສຳລັບຄລິບນີ້ກໍຊິຂໍຈົບໄປເທົ່ານີ້. ບາຍບາຍທຸກຄົນ.